ໂທ້ ພີ່ນ້ອງເອີຍ. ເອົ້າ ບາດນີ້ເປີດພາບມາກະຢູ່ເຮືອນຢູ່ຊານຄືເກົ່າ ພີ່ນ້ອງເອີຍ. ເພາະວ່າມື້ນີ້ກະກະກຽມ ພີ່ນ້ອງເອີຍເນາະ ກະກຽມນີ້ແຫຼະ ເພາະວ່າຊິມື້ອື່ນຜູກຂໍ້ຕໍ່ແຂນທາງນ້ອງເອວາເພິ່ນ ພີ່ນ້ອງເອີຍເນາະ. ກ່ອນອື່ນໝົດກະກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ຝັ່ງລາວຝັ່ງໄທກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກະບ່າວຊາຍເພິ່ນມາ ພີ່ນ້ອງເອີຍເນາະ ເພິ່ນເຈັບຄໍ. ບ່າວນົງວ່າຄືບໍ່ເຫັນລົງຄລິບດົນແລ້ວ ພີ່ນ້ອງເອີຍເນາະ ຄືວ່າສອງມື້ແລ້ວບໍ່ລົງຄລິບ ເປັນຫຍັງເນາະ. ພໍດີເພິ່ນມາຫາ ເພິ່ນວ່າເຈັບຄໍ ພີ່ນ້ອງເນາະ ເອັນນີ້ ເອັນພິກບໍ່ ເປັນຫຍັງ ແບບມັນເດ້ງຂຶ້ນ ພີ່ນ້ອງເນາະ ໄຄຫັ້ນນະ. ແບບມື້ໄປກໍ່ຫ້ອງນ້ຳນ້ອງກະເລີຍແຫຼະ ພີ່ນ້ອງເອີຍເນາະ ມື້ນັ້ນແຫຼະ ເອັນພິກ ເພິ່ນວ່າ ກະເລີຍເອົາໄປ ບໍ່ໄດ້ໄປກວດ ພີ່ນ້ອງເນາະ ມີແຕ່ກິນຢາເອົາ ແມ່ນບໍ່? ກິນຢາເອົາ ພີ່ນ້ອງເອີຍເນາະ ກະເລີຍວ່າຍັງເຈັບບາດນີ້ ກະເລີຍບໍ່ໄດ້ໄປຖ່າຍຄລິບ. ບ່າວນົງກະບອກວ່າ ຖ້າວ່າເຈັບເປັນກະເຮົາກະອັບເດດໃຫ້ພໍ່ແມ່ພີ່ນ້ອງເພິ່ນຮັບຊາບເນາະ ເພິ່ນເປັນຫ່ວງເປັນໃຍ ທາງ FC ເພິ່ນກະ ເພິ່ນຕິດຕາມເຮົາ ເພິ່ນກະຢາກເຫັນເຮົາ ເອີ້ນວ່າເພິ່ນກະເປັນຫ່ວງເປັນໃຍ ພີ່ນ້ອງເນາະ. ຖ້າເຮົາງຽບຫາຍໄປເປັນຫຍັງຄືບໍ່ລົງຄລິບຫຍັງ ເຮົາກະຕ້ອງອອກມາຊີ້ແຈງ ພີ່ນ້ອງເນາະ ອອກມາບອກ FC ເພິ່ນ ພໍ່ໆແມ່ໆ ພໍ່ໆແມ່ໆເພິ່ນ ພີ່ນ້ອງເອີຍເນາະ ທີ່ເພິ່ນເປັນຫ່ວງເປັນໃຍຫັ້ນແຫຼະ. ແຕ່ບ່າວຊາຍເພິ່ນກະຍັງບໍ່ທັນມີປະສົບການໃນທາງດ້ານນັ້ນ ພີ່ນ້ອງເນາະ. ບ່າວນົງກະເລີຍແນະນຳໃຫ້ເພິ່ນ ແລ້ວກະສອນນ້ອງເພິ່ນເລີຍມື້ນີ້ ພີ່ນ້ອງເນາະ ໃນການເວົ້າການວ່າ ໃນການຖ່າຍຄລິບ ພີ່ນ້ອງເນາະ. ກະເລີຍຊິບອກຊິສອນນ້ອງເພິ່ນ ພີ່ນ້ອງເນາະ ໃນການເວົ້າການວ່ານີ້ຍັງຫຼາຍ ພີ່ນ້ອງເອີຍເນາະ. ຍັງອີກຫຼາຍຫັ້ນນະ ຕ້ອງໄດ້ປັບນະ ຕ້ອງໄດ້ປັບ ຕ້ອງໄດ້ ການກະເທົາກະທຳຫັ້ນແຫຼະ ການນຸ່ງຖື ການແຕ່ງຕົວ ຫຍັງກະຫຼາຍຢ່າງ ພີ່ນ້ອງເອີຍເນາະ. ເພາະວ່າມັນ ການເປັນຢູທູບເບີ ພີ່ນ້ອງເນາະ ເປັນບຸກຄົນສາທາລະນະແຫຼະ ຄື FC ເພິ່ນວ່າ ເຮົາຕ້ອງເອົາຕາມໃຈຕາມ FC ເພິ່ນ ພີ່ນ້ອງເນາະ ແລ້ວກະຕາມຜູ້ຮັບຊົມຫັ້ນແຫຼະ. ເຮົາຕ້ອງເຮັດແບບໃຫ້ທາງພໍ່ແມ່ພີ່ນ້ອງເພິ່ນຮັບຊົມເຮົາ ຕ້ອງນິຍົມຊົມຊອບ ພີ່ນ້ອງເນາະ. ວ່າເຮົາແຕ່ງຕົວແບບໃດ ເຮົາດຳເນີນການແບບໃດ ເຮົາເວົ້າແບບໃດ ໃຫ້ມັນມ່ວນມັນຄ່ອງ ເຮົາກະຝຶກເອົາ ພີ່ນ້ອງເອີຍເນາະ. ອັນໃດມັນແຂງກະດ້າງ ເຮົາກະຕ້ອງຝຶກຕ້ອງແອບ ທຸກສິ່ງທຸກຢ່າງ ບໍ່ມີໃຜ ພີ່ນ້ອງເອີຍເນາະ ຊິເກີດມາຊິເປັນເລີຍ ທຸກສິ່ງທຸກຢ່າງລ້ວນແຕ່ມີການຝຶກແອບ ແລ້ວກະຕ້ອງຊ້ຳໆເນາະ ເຮັດແບບຊ້ຳໆເລື້ອຍໆ ພີ່ນ້ອງເອີຍ. ເພາະບ່າວນົງແຕ່ກີ້ກະເວົ້າຫຍັງກະບໍ່ໄດ້ຄືກັນ ພີ່ນ້ອງເອີຍ ແບບດຽວບ່າວຊາຍແຫຼະ ເວົ້າກະຕິກະຂັດ ພີ່ນ້ອງເອີຍເນາະ. ການຊິເປີດຄລິບ ບ່າວຕຽງມາຍັງບໍ່ເປັນ ມືຕີນສັ່ນໝົດ ພີ່ນ້ອງເອີຍເນາະ. ບັດດຽວນີ້ກະເຮັດມາຫຼາຍເດືອນແລ້ວ ພີ່ນ້ອງເນາະ ກະປະສົບການກະບໍ່ຫຼາຍບໍ່ຫຼວງ ແຕ່ວ່າແນະນຳໃຫ້ນ້ອງໆໄດ້ຢູ່ ພີ່ນ້ອງເນາະ ວ່າແບບນີ້ແບບນີ້ເນາະ ລົງຄລິບແບບນີ້ ຕັດຄລິບແບບນີ້ ການເວົ້າການວ່າແບບນີ້ເນາະ ແລ້ວກະວາງເນື້ອວາງໂຕຕົນແບບນີ້ ການສຳພາດນ້ອງໆເພິ່ນແບບນີ້ເນາະ ການສຳພາດຄົນທຸກຄົນຍາກແບບນີ້ ຄົນຊ່ອຍເຫຼືອຄົນແບບນີ້ເນາະ ຊ່ອຍເຫຼືອແບບນີ້ ແລ້ວກະຊ່ອຍເຫຼືອຜູ້ເຖົ້າແບບນີ້ ຄັນຊ່ອຍເຫຼືອເດັກນ້ອຍແບບນີ້ເນາະ ຊ່ອຍເຫຼືອຄົນມີຄອບຄົວແບບນີ້ ກະຊິແນະນຳນ້ອງເພິ່ນ ພີ່ນ້ອງເນາະ. ເພາະວ່າເວລາໄປຖ່າຍພຸ້ນແຫຼະ ກະແນະນຳນ້ອງເພິ່ນເລີຍ ແຕ່ວ່າຊິບອກຕອນນີ້ກະບອກໄດ້ສ່ຳໜຶ່ງ ພີ່ນ້ອງເອີຍເນາະ. ເອົາ ຕັ້ງກ້ອງ ໂດຍ ສະບາຍດີ ບ່າວຊາຍ ໂດຍ ພີ່ນ້ອງເອີຍ ເຈັບຄໍ ເຈັບຄໍນີ້ ແບບເວລາເຮົາແຂງເລີຍ ໂດຍ ເວລາເຮົາຕີງນີ້ມັນຊິຈັງຂຶ້ນມາ ໂດຍ ແບບຍືບເລີຍ ແບບ ຄືແບບເອັນຈັງເນາະ ແບບບ່ອນຄໍນີ້ເລີຍ ໂດຍ ບ່ອນເອັນນີ້ເລີຍບໍ່? ໂດຍ ບໍ່ໄດ້ຊື້ຢານວດບໍ່? ທາແລ້ວຢານວດ ແຕ່ມັນບໍ່ອັນນັ້ນ ນີ້ຄືເກົ່າ ໂດຍ ເປັນແຕ່ມື້ໃດເປັນ? ເປັນຕັ້ງແຕ່ມື້ວັນທີ 12 ບໍ່? ມື້ນັ້ນບໍ່? ແຕ່ມື້ເຮົາໄປຊ່ອຍນ້ອງກະເລີຍແມ່ນບໍ່? ໂດຍ ຕື່ນເຊົ້າມາພໍດີກະເຈັບເລີຍ ແຕ່ວ່າເຮົາກະໄປເລີຍ ໂດຍ ຕື່ນເຊົ້າມາກະ ແຕ່ວ່າເຈັບ ເຈັບບໍ່ທັນໄປຊ່ອຍຫັ້ນແມ່ນບໍ່? ຫຼືວ່າໄປຊ່ອຍມື້ໜຶ່ງ? ເຮົາໄປຊ່ອຍມື້ໜຶ່ງ ບັດນີ້ເຮົາມານອນ ມານອນ ດີຕື່ນ ຕື່ນເຊົ້າມາເຮົາກໍເຈັບ ເຈັບຄໍ. ກິນຢູ່ກິນຢາແລ້ວບໍ່? ມື້ນັ້ນເຮົາກໍກິນຢາແກ້ປວດເລີຍ. ກໍໄຄແດ່ ກໍໄຄແດ່ໜ້ອຍໜຶ່ງ. ເພາະມັນເອັນນັ້ນພີ່ນ້ອງເອີຍເນາະ ເວົ້າຢ່າງໜຶ່ງເອັນມັນຍືດມັນຍຸ້ນນັ້ນແຫຼະ ເວລາເພິ່ນກໍ່ເດ້ ກໍ່ອິດບລັອກມັນຊິໜັກເດ້ພີ່ນ້ອງເອີຍເນາະ. ດຶງນີ້ມັນຊິໜັກ ເພິ່ນກໍ່ເດ້ ເພິ່ນບໍ່ທັນລຶ້ງພີ່ນ້ອງເອີຍເນາະ ບໍ່ທັນລຶ້ງແລ້ວມັນນີ້ ມັນກໍຊິເຈັບ. ບ່າວນົງເຄີຍເຈັບເດ້ ເຄີຍເຈັບເດ້ ບໍ່ແມ່ນວ່າບໍ່ເຈັບ ບ່າວນົງກໍເຈັບໝົດ ເຈັບໝົດໂຕ ແຕ່ວ່າບ່າວນົງມັນເຄີຍແລ້ວ ມັນລຶ້ງແລ້ວພີ່ນ້ອງເອີຍເນາະ. ຄັນເຮົາຕິ່ງ ເຮົາຕິ່ງນີ້ກໍບໍ່ເປັນຫຍັງ ບັດແລ້ວມັນຊິມາເອງດອກ ເວລາຍືດບິດ ຍືດຈົນເຮົາຕິ່ງຫຍັງບໍ່ໄດ້ເລີຍ. ໂດຍ ພີ່ນ້ອງເອີຍ ຕິ່ງໂຕບໍ່ໄດ້. ກໍນັ້ນແຫຼະ ມີແຕ່ອ້າຍກໍຊິບອກນັ້ນແຫຼະ ການເປັນຢູທູບເບີເດີ ໂດຍ ເຮົາຕ້ອງລົງຄລິບຢ່າງສະໝ່ຳສະເໝີ ມື້ລະໜຶ່ງຄລິບກໍດີ ເຫັນບໍ່ ຢ່າງໜ້ອຍລະມື້ໜຶ່ງຄລິບ. ໂດຍ ຖ້າເຮົາຕັ້ງໃຈຢາກເຮັດ ຢາກມາເດີນສາຍນີ້ ເຮົາກໍຕ້ອງມີຄວາມຕັ້ງອົກຕັ້ງໃຈເນາະ ໃນການລົງຄລິບແຫຼະ ຄລິບມື້ລະຄລິບກໍເອົາ. ໂດຍ ແລ້ວກໍແຈ້ງ ຄືເຮົາເຈັບແບບນີ້ເດີ ຄັນແຈ້ງເພິ່ນ ແຈ້ງທາງ FC ແລະ ທາງຜູ້ໃຫຍ່ເພິ່ນນັ້ນແຫຼະ ທີ່ຕິດຕາມພໍ່ແມ່ເພິ່ນ ທີ່ເປັນຫ່ວງເປັນໃຍ. ຖ້າເພິ່ນບໍ່ເປັນຫ່ວງເປັນໃຍ ຖ້າເພິ່ນບໍ່ຮັກບໍ່ເອັນດູ ເພິ່ນຊິບໍ່ຕິດຕາມ ເຫັນບໍ່? ໂດຍ ເພິ່ນຕິດຕາມເຮົາ ຄືເພິ່ນຮັກ ເພິ່ນເອັນດູນັ້ນແຫຼະ. ກໍເຮົາກໍຕ້ອງເອົາໃຈໃສ່ ເຮົາຕ້ອງ ອີຫຍັງເອີ້ນວ່າ ພີ່ນ້ອງເອີຍເນາະ ເຮົາຕ້ອງໃຫ້ກຽດເພິ່ນ ທີ່ເພິ່ນຕິດຕາມເຮົາ ເຮົາກໍຕ້ອງລົງຄລິບ ຊິເຈັບຊິເປັນ ເຮົາກໍຕ້ອງລົງວ່າ ມື້ນີ້ບ່າວຊາຍບໍ່ສະບາຍເດີພີ່ນ້ອງເອີຍເນາະ ເຈັບ ນີ້ວ່າເຈັບ ມັນເຄັງ ຫຼືວ່າເປັນໄຂ້ເປັນໜາວ ເຮົາກໍແຈ້ງເພິ່ນ ເຫັນບໍ່? ໂດຍ ເອົາລົງຫັ້ນແຫຼະໃນຊ່ອງ ຫຼືວ່າຊິສັ້ນຊິຍາວກໍແລ້ວແຕ່ຕາມສະດວກເຮົາ ພຽງວ່າໄດ້ແຈ້ງເພິ່ນຫັ້ນແຫຼະ ເພິ່ນກໍຕິດຕາມເບິ່ງເຮົາເດ້ ເພິ່ນຢາກຮູ້ ຄືນີ້ແຫຼະ ສອງມື້ພີ່ນ້ອງເອີຍເນາະ ສອງມື້ ບໍ່ໄດ້ລົງຄລິບນະ ເພິ່ນກະຄອມເມັນມາແຫຼະພີ່ນ້ອງເນາະ. ແລ້ວກະການເປັນຢູທູບເບີນີ້ ແຮງໃໝ່ໆ ເຮົາກໍຕ້ອງລົງຄລິບຕະຫຼອດຫັ້ນນະ. ໂດຍ ຢາກໃຫ້ເພິ່ນເຊື່ອໝັ້ນເຮົາຫັ້ນແຫຼະ ຄື FC ເພິ່ນເຫັນ ເພິ່ນກໍຕ້ອງ ຜູ້ນີ້ມີຄວາມຕັ້ງໃຈເນາະ ໃນການຊິຊ່ວຍເຫຼືອຫັ້ນແຫຼະ. ຢາກຊ່ວຍເຫຼືອສັງຄົມ ມີຄວາມຕັ້ງໃຈ ແຕ່ເພິ່ນເຈັບ ເຈັບ ແຕ່ເພິ່ນກະຢາກເຮັດ ແຕ່ວ່າເພິ່ນເຮັດບໍ່ໄດ້ພີ່ນ້ອງເອີຍເນາະ. ກະເພິ່ນກະມາແຈ້ງບອກ ກະຖືວ່າດີ ເຫັນບໍ່? ໂດຍ ແຈ້ງບອກເພິ່ນຫັ້ນແຫຼະພີ່ນ້ອງເອີຍເນາະ ໃຫ້ຊາບຫັ້ນແຫຼະ. ຄືການ ອ້າຍກໍຊິແນະນຳ ຄືການໄປຊ່ອຍຄົນຫັ້ນແຫຼະເດີ ໃນການຖ່າຍຄລິບຖ່າຍຫຍັງ ຄືຄອມເມັນອີ່ຫຍັງ ເຮົາກໍ ໂຕໃດເຮົາມັນບໍ່ງາມ ເຮົາກໍບໍ່ອ່ານ ເຮົາກໍບໍ່ໃສ່ໃຈ ເຫັນບໍ່? ໂດຍ ເພາະວ່າທຸກ ຢູ່ເຮືອນຢູ່ຊານມັນກໍຕ້ອງມີໝົດພີ່ນ້ອງເອີຍເນາະ ເຮືອນຢູ່ຊານນີ້ມີໝົດ ບໍ່ວ່າແຕ່ເຮືອນຢູ່ເຮືອນ ບໍ່ວ່າຢູ່ບ້ານຢູ່ເມືອງ ເຫັນເນາະ ຢູ່ສະຖານໃດຄືກັນໝົດ ເຫັນບໍ່? ໂດຍ ບ່ອນຕະຫຼອກທຳງານ ກໍມີໝົດຫັ້ນນະ ຈັກບໍ່ ຄົນທີ່ບໍ່ມັກ ຈັກບໍ່? ໂດຍ ແຕ່ວ່າເຮົາກໍຕ້ອງເປັນບຸກຄົນສາທາລະນະ ຖ້າເພິ່ນ ໂຕໃດເພິ່ນຕິເຕືອນເຮົາໃນສິ່ງທີ່ມັນດີ ເຮົາກໍປ່ຽນແປງ ເຫັນບໍ່? ໂດຍ ຕິເຕືອນໃນສິ່ງທີ່ເຮົາມັນ ເຮົາເອີ້ນວ່າເຮົາບໍ່ໄດ້ເຮັດ ເຮົາກໍບໍ່ຖືສາ. ໂດຍ ແຕ່ວ່າມັນຊິທໍ້ເດ້ ຖ້າເຫັນຄອມເມັນຕາໜັກໆ ພີ່ນ້ອງເອີຍເນາະ. ຕອນນີ້ບ່າວຊາຍເພິ່ນຍັງບໍ່ທັນເຈີ ພີ່ນ້ອງເອີຍເນາະ. ຖ້າຊິເຈີກະພຸ້ນແຫຼະ ປານກາງ ຄືບ່າວນົງນີ້ຊິເຈີຕະຫຼອດ ພີ່ນ້ອງເອີຍເນາະ ເພາະວ່າບ່າວຕຽງເດ້ ແລ້ວກະບ່າວຕູນເຈີຕະຫຼອດ ບ່າວເຈັບຊັ້ນນີ້ ບ່າວໂກຊິເຈີຕະຫຼອດ ເລື່ອງຄອມເມັນທີ່ເຂົາບໍ່ຖືກ ເອີ້ນວ່ານຳເຮົາແຫຼະ ແຕ່ເຮົາກໍປ່ອຍຜ່ານ ປ່ອຍວາງ ເຫັນບໍ່? ໂດຍ ເຊື່ອໃນສິ່ງທີ່ເຮົາກໍຕ້ອງປ່ອຍວາງໝົດ ພີ່ນ້ອງເອີຍເນາະ. ປ່ອຍອອກປ່ອຍວາງ ຖ້າວ່າ ພີ່ນ້ອງເອີຍເນາະ ຖ້າວ່າແບບ ຖ້າເຮົາໄປຊ່ອຍຄົນ ຄົນທຸກຄົນຍາກຫັ້ນແຫຼະ ເຮົາກໍແອບເວົ້າແອບວ່າຫັ້ນແຫຼະ ເຫັນບໍ່? ໂດຍ ແອບເວົ້າແອບວ່າ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ມື້ໜຶ່ງຫຼານສາວເພິ່ນໃຫ້ ກະແນວນັ້ນແຫຼະ ຕາມອ້າຍວ່າ ເຫັນບໍ່? ໂດຍ ເຮົາຕ້ອງຝຶກຕ້ອງຫຍັງຫັ້ນແຫຼະ ຄືເຈັບເປັນອັນນີ້ ເຮົາກໍຕ້ອງແຈ້ງເພິ່ນ ຜູ້ໃຫຍ່ເພິ່ນ ພີ່ນ້ອງເອີຍເນາະ. ທຸກ ບ່າວນົງຍັງແຈ້ງໝົດນະ ເພາະເຮົາເຈັບ ຄືເຫັນນັ້ນແຫຼະ ຄືເຈົ້າເຫັນຕອນອ້າຍ ຕອນເຈົ້າໄປໄທຫັ້ນນະ ເຈົ້າບໍ່ ເຈົ້າເບິ່ງຄລິບຫັ້ນ ອ້າຍເຈັບຈົນກິນຢູ່ກິນຢາແຫຼະ ໄປເລີຍໃດ໋ ເຫັນບໍ່? ໂດຍ ຄວາມຕັ້ງອົກຕັ້ງໃຈໃນການຊິຊ່ອຍເຫຼືອຄົນ ມັນບໍ່ແມ່ນເລື່ອງງ່າຍໆເດີ. ໂດຍ ຖ້າເຮົາ ຄືເຮົາຕ້ອງປະໝົດຫັ້ນນະ ວຽກງານທາງຄອບຄົວ ຄືອ້າຍນີ້ຕ້ອງໄດ້ປະໝົດ ພີ່ນ້ອງເອີຍເນາະ. ຕ່ວ່າປະບໍ່ໄດ້ ຄືວ່າລູກເມຍນີ້ ເຮົາກໍຕ້ອງໄດ້ມາຕອນແລງມາ ແມ່ນບໍ່? ໂດຍ. ແຕ່ວ່າບ່າວຕຽງໜັກກວ່າອ້າຍອີກ ແມ່ນບໍ່? ເພິ່ນຊິປະລູກເມຍ ພີ່ນ້ອງເອີຍເນາະ. ເພິ່ນຢູ່ນຳລູກນຳເມຍບໍ່ເກີນ 2 ມື້ ຫຼື 3 ມື້ສ່ຳນັ້ນ ແມ່ນບໍ່? ໂດຍ. ເພິ່ນກໍຕ້ອງໄດ້ໄປຕະຫຼອດຫັ້ນນະ ເພິ່ນໄດ໋. ແຕ່ບ່າວນົງນີ້ຊິບໍ່ໄດ້ໄປ ເພາະວ່າຫາ ຄືວ່າເກັບງານແຖວນີ້ກໍໄດ້ເນາະ. ຖ້າວ່າເຮົາກໍບໍ່ມີລົດໃຫຍ່ອີກ ພີ່ນ້ອງເອີຍເນາະ. ບ່າວນົງບໍ່ມີລົດໃຫຍ່ ມີແຕ່ລົດຈັກ ມັນກໍໄປໄກບໍ່ໄດ້. ຄືດຽວນີ້ກໍມີລູກນ້ອຍຫຍັງກໍຍາກແດ່. ໂດຍ. ຫັ້ນແຫຼະ ແຕ່ກໍເລີຍຊິແຈ້ງເຈົ້ານຳນະ ເພາະວ່າບ່າວຕຽງຊິມາມື້ອື່ນເດີ. ຖ້າວ່າມີໂອກາດກໍມາຢ້ຽມມາຢາມເພິ່ນຫັ້ນແຫຼະ ກໍເລີຍຜູກຂໍ້ຕໍ່ແຂນຫຼານເຈົ້າເລີຍ. ໂດຍ. ເຈົ້າກໍມາເລີຍ ແລ້ວກໍບ່າວນົງຊິຝາກທາງບ່າວຕຽງນຳແດ່ ແລະຖາມເພິ່ນ ແລ້ວກໍຮັບປະສົບການນຳເພິ່ນຫັ້ນແຫຼະ ກໍຖາມເພິ່ນແບບໃດແບບໃດກໍ ພີ່ນ້ອງເອີຍເນາະ. ເພາະວ່າຊິ ບ່າວນົງກໍເວົ້າຢ່າງໜຶ່ງກໍປັ້ນນ້ອງຫັ້ນແຫຼະ ພີ່ນ້ອງເນາະ. ປັ້ນບ່າວຊາຍແຫຼະ ໄປນຳບ່າວນົງ ພີ່ນ້ອງເອີຍເນາະ ໄປໃສມາໃສຫັ້ນແຫຼະ ໄປນຳກັນ ເພາະວ່າບໍ່ມີໝູ່ ພີ່ນ້ອງເອີຍເນາະ. ບ່າວນົງກະໄປກັບບ່າວຕູນ ຄັນບໍ່ສອງຄົນ ບາດນີ້ບ່າວຕູນກະມີສູ່ມີແຜນເດ້ບາດນີ້ເນາະ ມັນກະຍາກໆແດ່ແຫຼະບາດນີ້ ພີ່ນ້ອງເອີຍ. ບ່າວນົງກະຊິໄດ້ໄປຄົນດຽວ ບາງຄັ້ງບາງຄາວ ກໍເລີຍວ່າບ່າວໂກກະ ເພິ່ນກະມີວຽກອີກ ພີ່ນ້ອງເອີຍເນາະ ກໍເລີຍເອົານ້ອງເອງແຫຼະ ມັນຈຶ່ງສະດວກສະບາຍ ເວົ້າງ່າຍ ໄປງ່າຍ ເວົ້າງ່າຍ ອັນໃດມັນບໍ່ຖືກ ເຮົາກະແນະນຳເພິ່ນໄດ້ ແນວໃດມັນບໍ່ຖືກຕ້ອງກະແນະນຳໄດ້ເນາະ. ນ້ອງເອງເວົ້າງ່າຍ ບໍ່ຢ້ານວ່າຄຽດຮ້າຍຫຍັງ ພີ່ນ້ອງເອີຍເນາະ ເປັນແນວນັ້ນແຫຼະ. ກໍມີຫຍັງກະ ຕົວໃດບໍ່ເປັນ ບໍ່ວ່າບໍ່ເປັນຫຍັງກະຖາມ ແມ່ນບໍ່? ໂດຍ. ເພາະວ່າແບບເປັນກັນເອງຫັ້ນແຫຼະ ຄືອ້າຍນ້ອງ ພີ່ນ້ອງເນາະ ຖາມແລ້ວບ່ອນໃດມັນບໍ່ ບ່ອນນີ້ບໍ່ເປັນ ແລ້ວກະວິທີຖ່າຍແບບໃດ ແບບໃດ ກໍຖາມມາ ບໍ່ວ່າແຕ່ນຳອ້າຍ ນຳບ່າວຕູນ ບ່າວໂຄ ເພິ່ນກໍບໍ່ໄດ້ຂີ້ຖີ່ດອກ ເພິ່ນກໍຊິບອກໝົດ ພີ່ນ້ອງເນາະ ໃນການຖ່າຍທຳຫັ້ນ ວ່າແບບນີ້ແບບນີ້. ແຕ່ກີ້ບ່າວຕູນ ບ່າວໂກກໍບໍ່ເປັນດອກ ໂດຍ ອ້າຍກໍບໍ່ເປັນ ແຕ່ວ່າອ້າຍຕັ້ງຊ່ອງກ່ອນໝູ່ ພີ່ນ້ອງເອີຍເນາະ ກ່ອນບ່າວຕູນຫັ້ນແຫຼະ ເພິ່ນກໍຖາມອ້າຍ ອ້າຍກໍແນະນຳແບບນີ້ແບບນີ້ ແຕ່ວ່າຄວາມອາຍ ອ້າຍບໍ່ທັນ ບໍ່ໄດ້ມີແລ້ວຕອນນັ້ນ ຍິນບໍ່? ຕອນບ່າວຕູນ ບ່າວເຈັບມານີ້ ອ້າຍບໍ່ໄດ້ອາຍແລ້ວ ຖ່າຍໄດ້ໝົດ ໄປໃສໄດ້ໝົດນະ ພີ່ນ້ອງເນາະ. ຕອນນັ້ນແບບມັນດົນແລ້ວເດ້ ບ່າວຕຽງເພິ່ນລົງມາແລ້ວດົນ ເພິ່ນວ່າເຄີຍຖ່າຍຫຼາຍແລ້ວມັນກໍບໍ່ອາຍ ແຕ່ເຈົ້າແລກໆນີ້ຈະຊິອາຍ ແຕ່ວ່າມັນກໍດີເດ້ ພີ່ນ້ອງເນາະ. ລຸ້ນບ່າວຕູນ ບ່າວເຈັບ ບ່າວໂກ ລຸ້ນບ່າວຊາຍນີ້ກໍສຳບາຍ ເອີ້ນວ່າປະມານ ຖ້າວ່າລົງຄລິບ ບໍ່ເກີນ 10 ຄລິບ ຫຼື 20 ຄລິບ ພີ່ນ້ອງເອີຍ 10 ຄລິບ 20 ຄລິບ ຖ້າມັນກໍຜ່ານ ພີ່ນ້ອງເອີຍເນາະ ຊ່ອງຜ່ານ. ແຕ່ວ່າບ່າວນົງນີ້ 100 200-300 ກໍຍັງບໍ່ໄດ້ຜ່ານເດ້ ພີ່ນ້ອງເອີຍເນາະ. ທີ່ບ່າວນົງເຮັດມານີ້ ຕືດໆໆນີ້ ບໍ່ໄດ້ມີໃຜຊ່ອຍແຕ່ກີ້ ເຮັດມາຈົນຮອດ 1000 ຜູ້ຕິດຕາມ ບໍ່ມີທັນມີໃຜໄປຊ່ອຍ ແຕ່ບ່າວນົງບຶດໆ ອັດອອກອັດຄລິບ ຖ່າຍທອດຖ່າຍສົດອີ່ຫຍັງ ຈັກບໍ່ ໂດຍ ໄລຟ໌ສົດອີ່ຫຍັງໝົດ ພີ່ນ້ອງເອີຍເນາະ. ພໍດີຮູ້ຈັກກັບບ່າວຕຽງ ຮູ້ຈັກແຕ່ດົນແລ້ວ ແຕ່ພຸ້ນແຫຼະ ແຕ່ບ່າວນົງຊິຕັ້ງຊ່ອງໃໝ່ໆພຸ້ນແຫຼະ ແຕ່ວ່າແນະນຳເພິ່ນ ແຕ່ວ່າຕອນນັ້ນກະຄ່າຕັ້ງຊ່ອງກະແພງເຕີບເດ້ ຈັກບໍ່ ໂດຍ ຈັນລາວເພິ່ນເອົາກະປະມານຢູ່ ຈັນລາວເພິ່ນເອົາກະປະມານຢູ່ 2,000 ບາດ ແມ່ນບໍ່? ໂດຍ. 2,000 ບາດແຕ່ກີ້ກະ ມັນກະຖືກຢູ່ 5-6 ແສນ 2,500 ນີ້ແຫຼະເພິ່ນເອົາ ໂດຍ ພໍດີ 7 ແສນນະ ເພິ່ນວ່າ 700,000 ກີບ ຈັກບໍ່? ໂດຍ. 2,000 ກວ່າເພິ່ນ ທາງອ້າຍກໍບໍ່ມີເງິນເດ້ຕອນນັ້ນ ບໍ່ມີເງິນຊິຕັ້ງຊ່ອງ ພີ່ນ້ອງເນາະ ກໍເລີຍວ່າບໍ່ໄດ້ເຮັດນະ ເລີຍມັນຍາກມັນໄກ ອາຈານລາວວ່າ ກໍເລີຍວ່ານຸ່ງຕັ້ງເອງ ພີ່ນ້ອງເຮັດເອງ ຈົນໄດ້ເປັນປີພຸ້ນນະ ພໍດີບ່າວຕຽງ ນ້ອງເມກໄປຢູ່ນຳບ່າວຕຽງບາດນີ້ ເຈົ້າບໍ່? ໂດຍ. ຈຶ່ງບ່າວຕຽງລົງມາ ຈຶ່ງໄດ້ເຈີກັນເລີຍບາດນີ້ ເຈົ້າບໍ່? ໂດຍ. ຄັນບໍ່ກໍບໍ່ໄດ້ເຈີ ພີ່ນ້ອງເອີຍເນາະ. ເຈີຄັ້ງແລກກໍຢູ່ ບ່າວນຸ່ງພາໄປຢູ່ບ້ານກັນດອນນີ້ແຫຼະ ໄປຫານ້ອງດາ ຫານ້ອງດາຫຍັງ ພີ່ນ້ອງເອີຍ ກໍເລີຍວ່າຮູ້ຈັກກັນຕອນນັ້ນນັ້ນແຫຼະ ຈຶ່ງວ່າຄັ້ງທີສອງເພິ່ນກໍມາແຈກເຄື່ອງບາດນີ້ ເຈົ້າບໍ່? ຄັ້ງທີສອງມາ ບ່າວລີ ບ່າວຍາວ ລົດສາມຄັນ ພີ່ນ້ອງ ໄປແຈກເຄື່ອງຢູ່ດາກຈຶງຕອນນັ້ນ ບັດມາອີກເທື່ອທີສາມນີ້ ຈຶ່ງວ່າຢູ່ນຳກັນເລີຍບາດນີ້ ເຈົ້າບໍ່? ໂດຍ. ເພິ່ນກໍມາຊ່ອຍນ້ອງເດີມນ້ອງ ແລ້ວກໍໄປຊ່ອຍຢູ່ຜູ້ ຢູ່ພຸ້ນ ໄຟໄໝ້ພຸ້ນ ເຈົ້າບໍ່? ອໍ ຢູ່ບ້ານໄຟໄໝ້ ບ້ານຕະລຸຍ ຕະລຸຍພຸ້ນແນ່ ແລ້ວກໍຊ່ອຍນ້ອງເດີມ ນ້ອງສາລີ ແລ້ວກໍແຖວນີ້ແຫຼະພີ່ນ້ອງເອີຍເນາະ ບໍລິເວນນີ້ແຫຼະ ກໍຍັງເລີຍຍັງລາວພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍເນາະ ມື້ໜຶ່ງເປີດເພງເພິ່ນມາຊື້ເຄື່ອງ ຢ້ານຕິດລິຂະສິດ ກໍແນວນັ້ນແຫຼະ. ມີແຕ່ມື້ອື່ນ ບາງທີບ່າວຕຽງ ມື້ນີ້ເພິ່ນລົງມາແລ້ວຕອນແລງ ແຕ່ວ່າມື້ອື່ນພຸ້ນແຫຼະ ຊິໄດ້ເຈີ ໄດ້ພໍ້ກັນພີ່ນ້ອງເອີຍເນາະ. ເພິ່ນກໍລົງມາແລ້ວຢູ່ເຊ ແຕ່ວ່າເພິ່ນມານີ້ ຕອນນີ້ເພິ່ນຢູ່ເຮືອນນ້ອງເມກ ແວະຢູ່ຫັ້ນ ແວະໄປຢ້ຽມໄປຢາມພໍ່ ແລ້ວກໍບາງທີກໍຊິລົງມາ ປານນີ້ເພິ່ນລົງແຫຼະ ພີ່ນ້ອງເອີຍເນາະ. ແຕ່ວ່າຄ່ຳໆພຸ້ນແຫຼະ ຊິແວະມາ ຈັກເພິ່ນແວະມາຈັກບໍ່ ບາງທີເພິ່ນກໍຊິແວະ ບາງທີກໍເພິ່ນກໍຊິເຂົ້າບ່ອນພັກເລີຍ ບາງທີເພິ່ນກໍຊິໄດ້ເຂົ້າມາ ເຈົ້າບໍ່? ໂດຍ. ຖ້າເຂົ້າມາ ຖ້າເຈົ້າບໍ່ທັນເມືອກໍຖ່າຍເພິ່ນ ເອົາລົງຊ່ອງໃຫຍ່ເດ້ ຊ່ອງບ່າວນົງພີ່ນ້ອງເນາະ. ຊ່ອງຊົນນະບົດລາວເດ້ນີ້ ໃຫ້ບ່າວຊາຍເດີພີ່ນ້ອງເນາະ ຄົນຕິດຕາມ 28,000 ພີ່ນ້ອງເອີຍເນາະ. ຄົນຕິດຕາມ 28,400 ພີ່ນ້ອງເອີຍເນາະ. ເບິ່ງ ປ່ຽນ ພີ່ນ້ອງເອີຍເນາະ ເພາະວ່າບ່າວນົງກໍຂໍ້ມູນໃຫ້ທາງນ້ອງເພິ່ນ ທາງຊ່ອງນັ້ນແຫຼະ ແຕ່ວ່າຊ່ອງທີ່ເປີດໃໝ່ເພິ່ນກະຊິຜ່ານແລ້ວພີ່ນ້ອງເນາະ. ແຕ່ວ່າບ່າວນົງເອົາໃຫ້ເພິ່ນຊ່ອງໂຕນີ້ ກະໃຫ້ເພິ່ນ ທີ່ບ່າວນົງຖ່າຍນ້ອງສາລີຫຍັງຫັ້ນແຫຼະ ນ້ອງເດີມຢູ່ນີ້ໝົດ ຄົນຫຍັງເອີ້ນວ່າວິດີໂອຖືກຢູ່ 738 ຄົນ ພີ່ນ້ອງເອີຍເນາະ. 38 ຄລິບ 738 ຄລິບ ພີ່ນ້ອງເອີຍເນາະ ທີ່ບ່າວນົງເອົາໃຫ້ນ້ອງເພິ່ນນັ້ນແຫຼະ. ຜູ້ຕິດຕາມກໍສ່ຳກັນກັບບ່າວນົງເລີຍຕອນນີ້ ບ່າວນົງກໍ 28,400 ຄືກັນ ພີ່ນ້ອງເນາະ. ພໍດີໃຫ້ນ້ອງເພິ່ນເອົາລົງຄລິບໂຕນີ້ເລີຍ ເພາະວ່າເກັບຫຼຽນເລີຍເດ້ໂຕນີ້ ຍິນບໍ່? ໂດຍ. ພໍດີເກັບຫຼຽນເລີຍ ຄັນເຕັມ 100 ຫຼຽນແລ້ວກໍເຂົ້າບັນຊີນ້ອງເລີຍ ພີ່ນ້ອງເນາະ. ບ່າວນົງກໍໃຫ້ນ້ອງເພິ່ນເລີຍ ເພາະວ່າມັນ ຖ້າຕອນນັ້ນກໍໄດ້ຢູ່ພີ່ນ້ອງເນາະ ແຕ່ວ່າກໍໃຫ້ລົງເລີຍ ຍິນບໍ່? ໂດຍ. ລົງຄລິບ ຖ້າວ່າມັນຫຼາຍໆຄລິບກໍລົງເລີຍ ຍິນບໍ່? ເປັນຊ່ອງສຳຮອງເລີຍຕອນນັ້ນເດີ. ໂດຍ. ເອົາໄວ້ເປັນຊ່ອງສຳຮອງກໍດີພີ່ນ້ອງເນາະ. ຄັນບໍ່ກໍລໍພິນ ໄດ້ພິນຕອນນັ້ນກໍດີ ລໍຖ້າພິນຕອນນັ້ນພີ່ນ້ອງເອີຍເນາະ. ຖ້າວ່າຜ່ານ ຖ້າບໍ່ຜ່ານກໍກອກຂໍ້ມູນໂຕນີ້ເລີຍກໍໄດ້ ບໍ່ຍາກພີ່ນ້ອງເອີຍເນາະ. ມີແຕ່ໃຫ້ FC ໄປຕິດຕາມເດີພີ່ນ້ອງເອີຍເນາະ. ຕອນນີ້ບ່າວຕຽງມາຮອດ ຈັກຮອດໃສລະ ເບິ່ງ ອັນນີ້ແຖວປາກຊ່ອງອັນນີ້. ຂາຍຢູ່ບໍ່? ມາແລ້ວ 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 ປາກຊ່ອງເລີຍ ປາກຊ່ອງເລີຍ. ປາກຊ່ອງ ພີ່ນ້ອງເອີຍ. ເຮົາບໍ່ໄດ້ຊື້ ມີຢູ່ບໍ່ວະ? ຮອດປາກຊ່ອງແລ້ວ ບ້ານນ້ອງເມກ. ອັນນີ້ແລ້ວ ເອົາໃຫ້ຫຼານແດ່ ເອົາ ຮອດບ້ານນ້ອງເມກແລ້ວ ມີແຕ່ມື້ອື່ນແຫຼະໄດ້ເຈີກັນພີ່ນ້ອງເນາະ. ຖ້າບາງທີກໍຕອນແລງເພິ່ນເຂົ້າມາກິນເຂົ້າກິນນ້ຳແລ້ວບໍ່ຈັກ ແຕ່ວ່າຍັງແຊັດຫາເພິ່ນກ່ອນຈັກໜ່ອຍ ພີ່ນ້ອງເອີຍເນາະ. ໂດຍ. ໂອເຄ ມີແຕ່ອັນນັ້ນແຫຼະ ມີແຕ່ບ່າວນົງກໍຊິປິດຄລິບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ກໍຝາກຕິດຕາມນ້ອງຊາຍບ່າວນົງແດ່ເດີພີ່ນ້ອງເອີຍເນາະ. ເພິ່ນກໍຢາກເປັນຢູທູບເບີ ເປັນສາຍບຸນຫັ້ນແຫຼະ ກໍຊິໄປນຳບ່າວນົງເອງເນາະ. ບ່າວນົງກໍຊິສິດຊິສອນນ້ອງເພິ່ນໃນການເວົ້າການວ່າເນາະ ຜິດພາດປະການໃດ ກໍໃຫ້ FC ເພິ່ນຄອມເມັນ ແລ້ວກໍຕິເຕືອນໄດ້ເນາະ. ຕົວໃດມັນບໍ່ຄັກບໍ່ແນ່ ກໍບ່າວນົງກໍຊິແນະນຳໃຫ້ນ້ອງເພິ່ນເຂົ້າໄປເຮັດໃຫ້ມັນໄດ້ພີ່ນ້ອງເນາະ. ເພາະເຮົາເປັນຄົນບຸກຄົນສາທາລະນະ ອັນໃດມັນເຮັດມັນບໍ່ຖືກບໍ່ຕ້ອງ ເຮົາກໍຕ້ອງຍອມຮັບ ຍິນບໍ່? ໂດຍ. ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍເນາະ ຄລິບນີ້ບ່າວນົງກະຊິຈົບພຽງເທົ່ານີ້ກ່ອນ ພໍ່ແມ່ເນາະ. ກໍຂໍຂອບໃຈ ຂໍຂອບຄຸນເນາະ ກໍມາແຈ້ງຂ່າວແຈ້ງຂ່າວນຳເລື້ອຍໆ ພີ່ນ້ອງເນາະ. ເພາະວ່າມື້ອື່ນກໍຜູກແຂນນ້ອງເອວາລິນແລ້ວ ພີ່ນ້ອງເນາະ. ກະໃຜ FC ຢູ່ໃກ້ໆ ຢູ່ໄກ ພີ່ນ້ອງເນາະ ຢູ່ໃກ້ໆ ຢາກມາຢ້ຽມມາຢາມ ຢາກມາຕ້ອນຮັບ ເຊີນມາຜູກຂໍ້ຕໍ່ແຂນນ້ອງເອວາລິນ ກະມາໄດ້ເດີ ພີ່ນ້ອງເອີຍເນາະ. ຍິນດີຕ້ອນຮັບຢູ່ເມືອງທ່າແຕງ ບ້ານຫ້ວຍຊາຍ ພີ່ນ້ອງເນາະ ແຂວງເຊກອງເດີ ພີ່ນ້ອງເອີຍ. ມາໄດ້ ພີ່ນ້ອງເນາະ ຕິດຕໍ່ໄດ້ທາງເຟສກໍໄດ້ ພີ່ນ້ອງເນາະ ທາງວັອດແອັບ ທາງເບີໂທໄດ້ ພີ່ນ້ອງເນາະ ໄດ້ໝົດເນາະ ສະເພາະທີ່ລາວ ພີ່ນ້ອງເນາະ. ໂອເຄ ພີ່ນ້ອງເນາະ ຄລິບນີ້ບ່າວນົງກະຊິຈົບພຽງເທົ່ານີ້ກ່ອນ. ພົບພໍ້ກັນໃໝ່ຄລິບໜ້າເດີ ພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າ ສະບາຍດີ ພີ່ນ້ອງເອີຍ. ໄປ ບາຍບາຍ.